ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳເວົ້າທີ່ວ່າ ຄົນລາວທຸກຄົນມີໜ້າທີ່ຮັກສາ ແລະ ສົ່ງເສີມມູນເຊື້ອວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດໄວ້ ໃຫ້ຍືນຍົງຄົງຕົວຢູ່ຄູ່ກັບຄົນລາວຕະຫຼອດໄປ. ປະເທດລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ມີມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມ ເປັນທີ່ເອກອ້າງທະນົງໃຈຂອງປວງຊົນລາວທັງຊາດ. ດັ່ງນັ້ນ, ເພື່ອເປັນການຮັກສາ ແລະ ສົ່ງເສີມມູນເຊື້ອອັນເປັນເອກະລັກນີ້ໄວ້ຕະຫຼອດໄປ, ມັນຕ້ອງແມ່ນໜ້າທີ່ຂອງຄົນລາວໝົດທຸກຄົນ. ສະນັ້ນຈຶ່ງສອດຄ່ອງກັບຄຳເວົ້າທີ່ວ່າ ຄົນລາວທຸກຄົນມີໜ້າທີ່ຮັກສາ ແລະ ສົ່ງເສີມມູນເຊື້ອວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດໄວ້ ໃຫ້ຍືນຍົງຄົງຕົວຢູ່ຄູ່ກັບຄົນລາວຕະຫຼອດໄປ. ພວກເຮົາຮູ້ແລ້ວວ່າຊາດລາວເຮົາສາມາດດຳລົງຄົງຕົວ ແລະ ຂະຫຍາຍຕົວຢ່າງຕໍ່ເນື່ອງມາເປັນເວລາເຫິງນານນັ້ນ, ວັດທະນະທຳໄດ້ມີສ່ວນຮັດແໜ້ນຜູກກັບຄົນລາວໃຫ້ເຕົ້າໂຮມເຂົ້າກັນ, ຊ່ວຍສ້າງສາ ແລະ ປົກປັກຮັກສາປິຕຸພູມອັນແສນຮັກຂອງຕົນໄວ້. ພ້ອມນັ້ນຍັງໄດ້ນຳໃຊ້ຫົວຄິດປະດິດສ້າງ, ປັນຍາ, ຄວາມຮູ້ຄວາມສາມາດ ແລະ ຄວາມພາກພຽນພະຍາຍາມ ເພື່ອສົ່ງເສີມວັດທະນະທຳໃຫ້ຮຸ່ງເຮືອງຕະຫຼອດມາ. ດັ່ງນັ້ນຈຶ່ງເວົ້າໄດ້ວ່າ ຮີດຄອງປະເພນີ ແລະ ວັດທະນະທຳມັນແມ່ນມູນມໍລະດົກອັນລ້ຳຄ່າ ທີ່ໄດ້ຖ່າຍທອດມາຈາກຄົນຮຸ່ນກ່ອນສູ່ຄົນຮຸ່ນໃໝ່ຕໍ່ໆມາ. ໃນພາລະກິດແຫ່ງການພັດທະນາປະເທດຊາດໃຫ້ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ໃນທຸກວັນນີ້, ບໍ່ວ່າຂົງເຂດວຽກງານໃດ, ກ່ອນຈະບັນລຸຜົນສຳເລັດອັນດີງາມນັ້ນ, ກ່ອນອື່ນໝົດມັນໄດ້ຮຽກຮ້ອງໃຫ້ໝົດທຸກຄົນ ມີຄວາມຮັກຊາດ, ຮັກບ້ານເກີດເມືອງນອນ, ມີຄວາມຮູ້ຄວາມສາມາດ ແລະ ທັດສະນະຄຸນສົມບັດອັນດີງາມ. ພ້ອມນັ້ນກໍຮູ້ເລິກເຊິ່ງເຖິງຄຸນຄ່າອັນສູງສົ່ງຂອງມູນເຊື້ອວັດທະນະທຳ, ຮີດຄອງປະເພນີອັນສວຍສົດງົດງາມຂອງຊາດຕົນ. ເພາະວ່າວັດທະນະທຳແມ່ນຄຸນຄ່າອັນລວມຍອດຂອງບັນດາຜະລິດຕະພັນທາງດ້ານວັດຖຸ ແລະ ຈິດໃຈ ທີ່ປູ່ຍ່າຕາຍາຍໃນສະໄໝກ່ອນໄດ້ປະດິດສ້າງຂຶ້ນມາ. ໃນຂະບວນວິວັດຂອງການປະຕິວັດຊາດ ກາຍມາເປັນສິ່ງທີ່ມີບົດບາດສຳຄັນໃນການສ້າງສາແນວຄິດຈິດສຳນຶກຂອງຄົນໃນສັງຄົມ ໃຫ້ມີຄວາມກ້າວໜ້າສີວິໄລ, ບໍ່ວ່າໃນອະດີດ, ປັດຈຸບັນ ແລະ ອະນາຄົດ. ຈາກຄຸນຄ່າສິ່ງປະເສີດດັ່ງກ່າວນັ້ນ ຈຶ່ງມີຄວາມຈຳເປັນທີ່ສຸດ ທີ່ຄົນລາວເຮົາທຸກຄົນຄວນເອົາໃຈໃສ່ໃນການຮັກສາ, ສົ່ງເສີມມູນເຊື້ອວັດທະນະທຳ, ຮີດຄອງປະເພນີ ອັນເປັນເອກະລັກຂອງວົງຄະນະຍາດແຫ່ງຊາດ. ທັງນີ້ກໍເພື່ອເປັນການສືບຕໍ່ອຸດົມການອັນຍອດຍິ່ງຂອງບັນພະບຸລຸດທີ່ໄດ້ທຸ່ມເທສະຕິປັນຍາເຫື່ອແຮງເຂົ້າໃນການປະດິດສ້າງ ແລະ ເພື່ອປ້ອງກັນຄຸນຄ່າອັນລວມຍອດຂອງວັດທະນະທຳ, ຮີດຄອງປະເພນີໃຫ້ຍືນຍົງຄົງຕົວ ແລະ ຂະຫຍາຍຕົວສືບມາ. ຢາກເຮັດໄດ້ຄືແນວນັ້ນ ຕ້ອງມີຄວາມຮູ້ຄວາມສາມາດ, ມີຈິດໃຈຮັກຊາດອັນສູງສົ່ງ, ສະແດງອອກທາງພຶດຕິກຳຕົວຈິງ ເຊັ່ນ ການນຸ່ງຖືແບບແມ່ຍິງລາວ, ນຸ່ງສິ້ນເກົາຜົມບ່ຽງແພ, ສ່ວນຜູ້ຊາຍ ນຸ່ງເຄື່ອງສຸພາບ, ຕັດຜົມສັ້ນ, ການກິນຢູ່ແບບບໍ່ຟຸມເຟືອຍ, ການໄປມາສະຫງຽມຂຽມຄົມ, ການປາກເວົ້າກໍອ່ອນຫວານມ່ວນຫູ, ເວົ້າເຖິງການມ່ວນຊື່ນກໍຖືກລັກສະນະຊາດ ເຊັ່ນ ການຂັບລຳທ້ອງຖິ່ນ, ການຟ້ອນລຳວົງລາວ ແລະ ຟັງເສບພື້ນເມືອງ. ບໍ່ພຽງແຕ່ເທົ່ານັ້ນ, ວັດທະນະທຳຍັງສະແດງອອກຫຼາຍດ້ານ ເຊັ່ນ ດ້ານສິລະປະກຳ, ຫັດຖະກຳ, ວິຈິດຕະກຳ ແລະ ອື່ນໆ, ເຊິ່ງຈະເຫັນໄດ້ໃນການຂວັດລວດລາຍ, ການແຕ້ມລະບາຍສີ, ການຕ່ຳຫູກທໍໄມ້, ຕີເງິນຕີຄຳ. ຮີດຄອງປະເພນີກໍມີຫຼາຍຢ່າງທີ່ປູ່ຍ່າຕາຍາຍເຄີຍປະຕິບັດສືບຕໍ່ກັນມາ ເຊັ່ນ ບຸນພະເວດ, ບຸນຊ່ວງເຮືອ, ບຸນບັ້ງໄຟສູ່ຂວັນຕ່າງໆ. ນອກນີ້ຍັງມີບຸນກິນຈຽງຂອງເຜົ່າມົ້ງ, ບຸນກະເລີຂອງເຜົ່າກຶມມູ ແລະ ອື່ນໆ. ພ້ອມນັ້ນຍັງມີວັດຖຸບູຮານ, ປູຊະນີຍະສະຖານອັນສວຍສົດງົດງາມ ເປັນຕົ້ນແມ່ນວັດວາອາຮາມ, ມີແກ້ງ, ມີຕາດ, ມີຖ້ຳ, ມີຮູຫຼາຍແຫ່ງ. ສິ່ງທີ່ກ່າວມານັ້ນລ້ວນແລ້ວແຕ່ແມ່ນວັດທະນະທຳອັນດີງາມຂອງຊາດລາວແທ້. ດັ່ງນັ້ນ, ພວກເຮົາຕ້ອງຮູ້ຈັກທະນຸບຳລຸງ, ປົກປັກຮັກສາ, ເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດໃຫ້ຍືນຍົງຄົງຕົວຕະຫຼອດໄປ. ຖ້າບຸກຄົນໃດຫາກບໍ່ເອົາໃຈໃສ່ປົກປັກຮັກສາຮີດຄອງປະເພນີ ແລະ ບໍ່ສົ່ງເສີມວັດທະນະທຳແລ້ວ, ຈະເຮັດໃຫ້ປະເທດຊາດບໍ່ມີຄວາມຈະເລີນຮຸ່ງເຮືອງ, ເປັນດັ່ງສະໄໝທີ່ຖືກຈັກກະພັດຄອບຄອງ. ພວກເຂົາໄດ້ນຳເອົາວັດທະນະທຳອັນເປື່ອຍເຍື່ອຍເນົ່າເໝັນມາເບື່ອເມົາຊາວໜຸ່ມ, ເຮັດໃຫ້ຄົນລາວເສຍທາດຂາດຄຸນ, ຍັງທຳລາຍຮີດຄອງປະເພນີອັນດີງາມຂອງຊາດເຮົາ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍມານີ້, ພັກລັດເຮົາໄດ້ ລະເອົາໃຈໃສ່ຟື້ນຟູສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດເຮົາ. ຈາກການອະທິບາຍ ແລະ ພິສູດຄຳເວົ້າທີ່ກ່າວມານັ້ນ, ພວກເຮົາຈຶ່ງເຫັນໄດ້ວ່າ ຮີດຄອງປະເພນີ ແລະ ວັດທະນະທຳ ແມ່ນມໍລະດົກອັນລ້ຳຄ່າຂອງຊາດ, ທັງເປັນແຫຼ່ງລາຍຮັບທາງດ້ານເສດຖະກິດ ແລະ ຍັງເປັນທີ່ເອກອ້າງທະນົງໃຈຕໍ່ແຂກຕ່າງດ້າວຊາວຕ່າງແດນ. ສະນັ້ນ, ພວກເຮົາເປັນນັກຮຽນຄວນຝຶກຝົນຕົນເອງໃຫ້ຮູ້ຈັກປົກປັກຮັກສາ ແລະ ສົ່ງເສີມຮີດຄອງປະເພນີອັນດີງາມຂອງຊາດໄວ້ຕະຫຼອດໄປ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.